ມື້ນີ້ກະຊິມາຕິດຕາມເບິ່ງເລື່ອງຂອງການເຮັດເຮືອນເຮັດຊານຂອງເພິ່ນເນາະ ພີ່ນ້ອງເອີຍ. ນີ້ ເພິ່ນກະເກັບຂີ້ເຫຍື້ອທຳຄວາມສະອາດມື້ນີ້ ດຸເປັນພິເສດ ພີ່ນ້ອງເອີຍ ມື້ນີ້. ອໍ ອັນນີ້ຖົມແລ້ວບໍ່ນີ້? ໂດຍ ໂດຍ. ສະນັ້ນບ່ອນໃດມັນຫຼຸບ ເຈົ້າກໍໄປຫາເອົາມາຖົມເດີ ບ່ອນຊິເຮັດເຮືອນເຮັດຊານນີ້ເດີ. ໂດຍ ໂດຍ. ຊິເຮັດບ່ອນຫັ້ນເນາະ. ໂດຍ. ຫາຢືມເຂົາ ຢືມລົງຢືມລໍ້ເຂົາມາຖົມນີ້ ໃຫ້ມັນນີ້ ອັນຢູ່ເຮືອນເນາະ. ໂດຍ ໂດຍ. ເມຍໄປໃສເມຍມື້ນີ້? ໄປຫາກິນຢູ່ນາ. ໂອ້ ໂອ້ ໄປນາ ໄປຫາໜໍ່ໄມ້. ໂດຍ. ໂອ້ ໄປຫາໜໍ່ໄມ້ ຫາຢູ່ຫາກິນເນາະ. ໂດຍ. ຜົວຢູ່ເຮືອນ ກະເຮັດກອກໆແກກໆນີ້ເນາະ ເຮັດວຽກເນາະ. ໂດຍ ໂດຍ. ໜຶ້ງເຂົ້າຖ້າເມຍຢູ່ບໍ່ນີ້? ໜຶ້ງແລ້ວ. ໜຶ້ງແລ້ວແຫຼະ. ໂດຍ. ໂອ້ ໜຶ້ງເຂົ້າຖ້າເມຍຢູ່ເນາະ. ເມຍກໍໄປຫາຢູ່ຫາກິນຕາມປົກກະຕິເນາະ. ເປັນໃດເລື່ອງອັນນ່າ ຍໍເຮືອນຍໍຊານ ມື້ໃດ? ກະຊິຍໍແຫຼະ. ມີແນວກິນ. ຮະ? ມີແນວກິນ. ບໍ່ມີແນວກິນ. ໂດຍ. ຊິຍໍເຮືອນຫາບໍ່ມີແນວກິນ. ໂດຍ ໂດຍ. ຊິເຮັດໄດ້ລະບາດນີ້. ເອົາວ່າຊີ້ເດີ. ໂດຍ. ອັນນ່າ ກະພໍດີຊິມາແຈ້ງຂ່າວດີເດີ. ໂດຍ ໂດຍ. ອ່ະ ໄປນັ່ງພຸ້ນໄປ. ອ້າວ ໂອເຄ ພີ່ນ້ອງເອີຍ ຕໍ່ຈາກຄລິບທີ່ແລ້ວເນາະ ທາງວາລະກະໄດ້ມາຕິດຕາມເບິ່ງຄອບຄົວທາງອ້າຍຕຸ້ມເພິ່ນ ແລ້ວກະເອື້ອຍມີ ພີ່ນ້ອງເອີຍເນາະ. ຫຼັງຈາກທີ່ທາງວາລະບໍ່ໄດ້ມາສອງສາມມື້ ພີ່ນ້ອງເອີຍ ບໍ່ໄດ້ມາອັບເດດຄອບຄົວເພິ່ນ. ມື້ນີ້ກະຊິມາຕິດຕາມເບິ່ງເລື່ອງຂອງການເຮັດເຮືອນເຮັດຊານຂອງເພິ່ນເນາະ ພີ່ນ້ອງເອີຍ. ນີ້ ເພິ່ນກະເກັບຂີ້ເຫຍື້ອທຳຄວາມສະອາດມື້ນີ້ ດຸເປັນພິເສດ ພີ່ນ້ອງເອີຍ ມື້ນີ້. ອໍ ອັນນີ້ຖົມແລ້ວບໍ່ນີ້? ໂດຍ ໂດຍ. ສະນັ້ນບ່ອນໃດມັນຫຼຸບ ເຈົ້າກໍໄປຫາເອົາມາຖົມເດີ ບ່ອນຊິເຮັດເຮືອນເຮັດຊານນີ້ເດີ. ໂດຍ ໂດຍ. ຊິເຮັດບ່ອນຫັ້ນເນາະ. ໂດຍ. ຫາຢືມເຂົາ ຢືມລົງຢືມລໍ້ເຂົາມາຖົມນີ້ ນີ້ ບ່ອນໃດທີ່ມັນເລິກເຮົາຖົມເດີ. ໂດຍ ໂດຍ. ຈູດນີ້ ຂີ້ເຫຍື້ອຂີ້ຫຍຸແຖວນີ້ເດີ. ພີ່ນ້ອງ ເພິ່ນກໍຊິເຮັດເຮືອນຢູ່ບ່ອນນີ້ແຫຼະພີ່ນ້ອງ. ໂອ້ ອັນນີ້ມັນເປັນເສົາໃໝ່ພີ່ນ້ອງເອີຍ ມັນຢາກເດ້ງແດ່ ມັນຢາກງໍແດ່ໄດ໋ນີ້ ເສົາໃໝ່ນີ້ພີ່ນ້ອງເອີຍ ເສົາເພິ່ນນີ້. ເອົາ ສະບາຍດີ. ສະບາຍດີ. ໂດຍ ໂດຍ ສະບາຍດີເດີ. ໂດຍ. ມື້ນີ້ອັນຢູ່ເຮືອນເນາະ. ໂດຍ ໂດຍ. ເມຍໄປໃສເມຍມື້ນີ້? ໄປຫາກິນຢູ່ນາ. ໂອ້ ໂອ້ ໄປນາ ໄປຫາໜໍ່ໄມ້. ໂດຍ. ໂອ້ ໄປຫາໜໍ່ໄມ້ ຫາຢູ່ຫາກິນເນາະ. ໂດຍ. ຜົວຢູ່ເຮືອນ ກະເຮັດກອກໆແກກໆນີ້ເນາະ ເຮັດວຽກເນາະ. ໂດຍ ໂດຍ. ໜຶ້ງເຂົ້າຖ້າເມຍຢູ່ບໍ່ນີ້? ໜຶ້ງແລ້ວ. ໜຶ້ງແລ້ວແຫຼະ. ໂດຍ. ໂອ້ ໜຶ້ງເຂົ້າຖ້າເມຍຢູ່ເນາະ. ເມຍກໍໄປຫາຢູ່ຫາກິນຕາມປົກກະຕິເນາະ. ເປັນໃດເລື່ອງອັນນ່າ ຍໍເຮືອນຍໍຊານ ໂດຍ ມື້ໃດ? ກະຊິຍໍແຫຼະ. ມີແນວກິນ. ຮະ? ມີແນວກິນ. ບໍ່ມີແນວກິນ. ໂດຍ. ຊິຍໍເຮືອນຫາບໍ່ມີແນວກິນ. ໂດຍ ໂດຍ. ຊິເຮັດໄດ້ລະບາດນີ້. ເອົາວ່າຊີ້ເດີ. ໂດຍ. ອັນນ່າ ກະພໍດີຊິມາແຈ້ງຂ່າວດີເດີ. ໂດຍ ໂດຍ. ອ່ະ ໄປນັ່ງພຸ້ນໄປ ພີ່ນ້ອງເອີຍ ໄປນັ່ງພູດຄຸຍກັບເພິ່ນຢູ່ພີ້ລະເນາະ. ກະພໍດີທັງອັນພໍ່ໆແມ່ໆທັງສາມທ່ານເນາະ ມີທັງອັນແມ່ຕູ້ USA ແລ້ວກະແມ່ຕູ້ນົງຄຳບຸນເຮືອງ ແມ່ທ່ອນແກ້ວ ພີ່ນ້ອງເອີຍເນາະ. ກະເພິ່ນກະໄດ້ເວົ້າກັບວາລາວ່າເນາະ ອັນນ່າ ຊິໄດ້ຝາກເງິນມາ ໂດຍ ເນາະ ສົມທົບໃຫ້ເດີ ໂດຍ ກ່ຽວກັບອັນການຍໍເຮືອນຂອງເຈົ້ານີ້ແຫຼະ ແລ້ວກະໄມ້ທີ່ມັນບໍ່ພໍເດີ. ໂດຍ. ມັນບໍ່ມີນ້ຳມັນແມ່ນບໍ່? ໂດຍ ໂດຍ ມັນມີນ້ຳມັນ ໝົດນ້ຳມັນແລ້ວ. ເບິດນ້ຳມັນ. ໂດຍ. ເບິດເຫື່ອເບິດແຮງເນາະ. ໂດຍ ບໍ່ມີເງິນຊິຊື້. ເບິດກຳລັງໃຈບາດນີ້ ເບິດເຫື່ອເບິດແຮງເນາະ ບໍ່ມີເງິນຊິຊື້ເພິ່ນວ່າເນາະ. ໂດຍ. ທາງວາລາກໍເບິດແລ້ວ ຍອມຄືກັນ ແຕ່ວ່າກໍຍັງດີ ແຕ່ວ່າທາງແມ່ໆເດີ ທັງສາມທ່ານ. ໂດຍ. ຮູ້ຢູ່ບໍ່ທີ່ວ່າລາວອັນເວົ້າຜ່ານໄປກີ້ນີ້ ມີແມ່ຫຍັງແດ່? ແມ່ຕູ້. ໂດຍ. ແມ່ນົງ. ໂດຍ. ດີອົກດີໃຈແຫຼະ. ໂດຍ. ດີອົກດີໃຈບໍ່? ໂດຍ. ໂດຍ ເນາະ ດີອົກດີໃຈເນາະ. ດີອົກດີໃຈຫຼາຍ. ດີອົກດີໃຈຫຼາຍ. ແຕ່ວ່າເລື່ອງຂອງອາຫານນີ້ເດີ ໂດຍ ຖ້າມື້ໃດຊິຍໍແມ່ນບໍ່? ໂດຍ ໂດຍ ກະບອກວ່າຫຼ້າເດີ ໂດຍ ໂດຍ ແລະກະວ່າຫຼ້າຊິ ຫຼືວ່າເຂົ້າໄປຫາວ່າຫຼ້າແຕ່ເຊົ້າໆ ໂດຍ ເນາະ ຖ້າວ່າເປັນອາຫານກະຊິໄດ້ເປັນ ເອົາເປັນອາຫານແບບວ່າໂຕທີ່ມັນ ເພິ່ນຂາຍແບບຂາຍໃນຕະຫຼາດວ່າຊັ້ນຊະ ອາຫານສົດເນາະ ທີ່ວ່າມັນຕາຍແລ້ວເດີ ໂດຍ ໂດຍ ແຕ່ວ່າເພາະວ່າເງິນຂອງເພິ່ນນີ້ ເພິ່ນບໍ່ໃຫ້ຊື້ເປັນສັດເອົາມາຂ້າເນາະ ໂດຍ ຖ້າເປັນຕະຫຼາດກະຊິເປັນປູເປັນປາແຫຼະເດີ ໂດຍ ເປັນປານິນອັນທີ່ເພິ່ນແຊ່ແຂງໄວ້ເນາະ ໂດຍ ຫຼືວ່າເປັນໄກ່ ເອົາບໍ່? ເປັນໄກ່ເຮົາຊິສັ່ງໄວ້ໃຫ້ ເປັນໄກ່ທີ່ອັນເພິ່ນແຊ່ແຂງໄວ້ເນາະ ໄກ່ຍ່າງ ບໍ່ ໄກ່ອັນນີ້ນາ ໄກ່ໂຕຫາ ໄກ່ແຊ່ແຂງຫາເນາະ ໂດຍ ເອົາບໍ່ແບບຊັ້ນ? ເອົາ ກະວ່າຈັກໂຕຈັ່ງຊິພໍກັນກິນເອົາມາລາບນີ້ ຫ້າໂຕພໍບໍ່? ປະມານສ່ຳນັ້ນແຫຼະ ຫ້າໂຕ ຫ້າຫົກໂຕເນາະ ຊິພໍຄົນມັນຫຼາຍຄົນ ປະມານ 20 ຄົນນີ້ແຫຼະ ນັ້ນແຫຼະ ຊິເອົາໄກ່ຫ້າຫົກໂຕເດີ ໂດຍ ໂດຍ ອັນນັ້ນຊິຊື້ມາ ບາງເທື່ອກໍໃຫ້ເຈົ້າໄປເອົາແຕ່ເຊົ້າເດິກໆ ໂດຍ ເດີ ມື້ຊິຍໍຫາເດີ ແຕ່ວ່າເພິ່ນຝາກເງິນມາກ່ອນເດີ ໂດຍ ແຕ່ວ່າທາງແມ່ຕູ້ເພິ່ນມີຢູ່ແລ້ວເນາະ ແຕ່ທາງ ບາດນີ້ທາງຜູ້ໃຫຍ່ອີກ ທາງແມ່ທ່ອນແກ້ວເພິ່ນກໍຝາກມາແລ້ວ ແຕ່ວ່າມັນຕີກັບເດີ ໂດຍ ໂດຍ ແລະເພິ່ນກໍຊິຝາກມາໃໝ່ອີກມື້ໜ້າເດີ ໂດຍ ມື້ໃດທີ່ເຈົ້າຊິຍໍກໍບອກເຮົາເນາະ ໂດຍ ໂດຍ ຍັງຊິຂໍໃຫ້ແພດໃຫ້ຊິປະຄັບກ່ອນຈັ່ງ ແມ່ນ ໄປຍົກ ເຈົ້າຕ້ອງອັນນ່າ ຂໍຊາວບ້ານ ໂດຍ ໃຫ້ເພິ່ນເຮັດອັນບາກເນາະ ໂດຍ ບາກແລ້ວກະ ບາກ ໂດຍ ແຕ່ວ່າເລື່ອງຂອງອັນນ່າ ເງິນອັນສົມທົບເຮັດໄມ້ ໂດຍ ກະຊິມອບເລີຍເດີ ໂດຍ ໂດຍ ອັນມື້ອື່ນເນາະ ໂດຍ ໂດຍ ດຽວວ່າລະກະຊິໄປສອບຖາມແມ່ເພິ່ນກ່ອນເດີ ໂດຍ ໂດຍ ແລ້ວກະຄຸຍລາຍລະອຽດຮຽບຮ້ອຍແລ້ວ ເຮົາກໍຈັ່ງຊິມາມອບໃຫ້ເຈົ້າເດີ ເງິນເດີ ໂດຍ ທາງແມ່ຕູ້ກ່ອນເນາະ ແຕ່ວ່າທາງແມ່ທັງສອງທ່ານເພິ່ນກຳລັງຊິຝາກມາເດີ ໂດຍ ໂດຍ ຝາກມາແລ້ວກະຊິໄດ້ໃຫ້ເຈົ້າເກັບກຳໄວ້ ຫຼືວ່າໃຫ້ເຈົ້າໄປຊື້ອາຫານໂຕພຸ້ນເດີ ໂດຍ ໂດຍ ຢູ່ຕະຫຼາດ ໂດຍ ບໍ່ໃຫ້ຊື້ເອົາໄກ່ເປັນໆມາຂ້າ ເຂົ້າໃຈເນາະ ໂດຍ ເພາະວ່າແມ່ທັງສາມທ່ານເພິ່ນມີແຕ່ຊ່ວຍເຫຼືອຊີວິດຄົນ ຊີວິດສັດ ບໍ່ແມ່ນວ່າເງິນຂອງເພິ່ນຊິເອົາໄປຊື້ຂອງອັນແນວມັນເປັນໆມາຂ້າ ບໍ່ແມ່ນ ເພິ່ນບໍ່ໃຫ້ເຮັດເດີ ໂດຍ ເພາະວ່າພໍ່ແມ່ເພິ່ນຢູ່ໃນສິນຢູ່ໃນທຳເນາະ ໂດຍ ຢູ່ໃນສິນກິນໃນທຳເນາະ ວາຈາຂອງເພິ່ນສັກສິດສະເໝີເດີ ໂດຍ ຄືເພິ່ນບອກວ່າເພິ່ນຊິຊ່ອຍເຈົ້າ ໂດຍ ເພິ່ນກໍຊ່ອຍ ນີ້ແຫຼະ ຄືແບບຊີ້ນີ້ ຜູ້ໃຫຍ່ໃຈດີ ຄືພໍ່ໆແມ່ໆທັງສາມທ່ານນີ້ຫາຍາກເດ້ ແລະກະຄົນເບິ່ງເປັນຮ້ອຍເປັນພັນ ໂດຍ ຫຼືວ່າເປັນໝື່ນ ກໍມີແຕ່ເພິ່ນ ໂດຍ ຕັດສິນໃຈຊ່ວຍເຫຼືອເຈົ້າເດີ ໂດຍ ໂດຍ ບາງຄົນກໍມອງຕ່າງໆນານາເນາະ ມອງຄືເຈົ້າວ່າເປັນຄົນຂີ້ກຽດຂີ້ຄ້ານເນາະ ໂດຍ ແຕ່ວ່າທາງທີ່ບໍ່ຫຼ້າມາສຳຜັດເນາະ ແລ້ວກໍມາເບິ່ງຕົວຈິງ ພີ່ນ້ອງເອີຍ ກະຖ້າວ່າຂີ້ຄ້ານບໍ່ ເຮົາກໍບໍ່ຮູ້ວ່າຊິວ່າຈັ່ງໃດ ເພິ່ນກະຄືວ່າເຮັດຫາຢູ່ ພີ່ນ້ອງເອີຍ ແຕ່ກໍບໍ່ພໍຢູ່ພໍກິນເນາະ ໂດຍ ບໍ່ມີຕົ້ນທຶນແມ່ນບໍ່? ບໍ່ມີຕົ້ນທຶນແມ່ນບໍ່? ບໍ່ ເນາະ ບໍ່ ຄຳວ່າຊິໄປຊື້ໄມ້ຊື້ຫຍັງກໍຍັງບໍ່ມີ ຄືວ່າຊີ້ແຫຼະເນາະ ໂດຍ ຕ້ອງຍັງລໍຖ້າບໍ່ຫຼ້າອີກ ພີ່ນ້ອງເອີຍ ວ່າບໍ່ມີນັ້ນບໍ່ມີນີ້ກໍຈັກຊິວ່າຈັ່ງໃດ ພີ່ນ້ອງເອີຍ ທາງວ່າຫຼ້າກໍເບິດໄມ້ເບິດມື ບໍ່ມີຮອດງົບປະມານ ພີ່ນ້ອງເອີຍ ອາໄສຍອດວິວໃນຢູທູບກໍຍັງບໍ່ໄດ້ ພີ່ນ້ອງເອີຍ ເດືອນນີ້ມາຮອດວັນທີ 6 ທີ 7 ແລ້ວ ລາຍໄດ້ໃນຢູທູບກໍຍັງບໍ່ຮອດອັນ 20-30 ຫຼຽນເນາະ ທາງວ່າຫຼ້າກໍແຍ່ຄືກັນເດີ ໂດຍ ເນາະ ເຮົາກໍມາອັບເດດ ແລ້ວກໍຖ່າຍທຳເນາະ ໂດຍ ໃຫ້ຜູ້ໃຫຍ່ທີ່ເພິ່ນເຄີຍຊ່ອຍທີ່ຜ່ານມາ ພີ່ນ້ອງເອີຍ ເຫັນເນາະວ່າຄອບຄົວນີ້ເປັນຈັ່ງໃດ ພີ່ນ້ອງເອີຍ ທາງວ່າຫຼ້າກໍເບິດປັນຍາແລ້ວເດີ ໂດຍ ຖ້າເພິ່ນຊ່ອຍກໍດີໃຈນຳເນາະ ດີໃຈແລ້ວ ຖ້າເພິ່ນໃຫ້ ກໍດີໃຈແລ້ວ ຖ້າເພິ່ນບໍ່ໃຫ້ກໍໄດ້ແຕ່ມາເບິ່ງກັນວ່າຊີ້ແຫຼະ ຈັກຊິເຮັດຈັ່ງໃດເນາະ ໂດຍ ທາງວ່າຫຼ້າກໍພໍໄດ້ແຕ່ຄ່ານ້ຳມູກນ້ຳມັນມາ ພີ່ນ້ອງເອີຍ ຖ້າບໍ່ມີພໍ່ໆແມ່ໆທັງສາມທ່ານທີ່ຊ່ອຍອັນນ່າຊຸກຍູ້ຊ່ອງບໍ່ຫຼ້າກໍ ບ່າວຫຼ້າກໍບໍ່ໄດ້ມາຖ່າຍທຳຮອດຈຸເຈົ້າຢູ່ຈຸດນີ້ເນາະ ເພາະວ່າມັນເດີນທາງມັນກໍໄກ ຄ່າຢູ່ຄ່າກິນເນາະ. ເຮົາກໍ ໂອ້ຍ ພີ່ນ້ອງເອີຍເນາະ ຖ້າບໍ່ມີເພິ່ນທັງສາມທ່ານ ແລ້ວກໍຜູ້ໃຫຍ່ອີກຫຼາຍໆທ່ານທີ່ຄອຍໃຫ້ກຳລັງໃຈເນາະ. ໂດຍ ເພິ່ນກໍຊ່ອຍເຫຼືອຄອບຄົວຄົນທຸກຍາກນຳແດ່ ແລ້ວກໍຊ່ອຍຄອບຄົວບ່າວຫຼ້ານຳແດ່ ທີ່ຜ່ານມາກໍໄດ້ ບ່າວຫຼ້າກໍຊາບຊຶ້ງໃຈຫຼາຍພີ່ນ້ອງເອີຍ. ຕ້ອງຂອບບຸນຂອບຄຸນບຸນຄຸນຂອງເພິ່ນພີ່ນ້ອງເອີຍ. ທາງບ່າວຫຼ້າກໍຂໍກາບຂອບພະຄຸນທຸກໆທ່ານເນາະ ທີ່ເຄີຍຊ່ວຍເຫຼືອບ່າວຫຼ້າເນາະ ເຄີຍໃຫ້ນ້ຳມູກນ້ຳມັນ ເຄີຍໃສ່ວຽກໃສ່ງານ ບ່າວຫຼ້າກໍດີມົກດີໃຈຫຼາຍເນາະ. ນີ້ລະດີອົກດີໃຈແລ້ວ. ແມ່ນ ສ່ຳນີ້ ໄດ້ສ່ຳນີ້ ດີໃຈເນາະ. ດີໃຈ. ເບິ່ງດູ ໄມ້ກໍບໍ່ແມ່ນທີ່ວ່າຊິໄດ້ມາງ່າຍໆ ພີ່ນ້ອງເອີຍ ເຫັນວ່າສ່ຳນີ້ກໍໄດ້ເນາະ. ດີໃຈແລ້ວ. ເປັນໃດນ້ອງຕຸ້ຍ ດີໃຈຢູ່ບໍ່? ດີໃຈຫຼາຍເນາະ. ສູ້ໆເດີ. ຝົນຕົກມື້ນະຫາ ປຽກບໍ່ຊຸມເຈົ້າ? ຝົນຕົກມື້ນະ ປຽກ ປາກແຮງຫັ້ນໃດ. ໄປນອນເຮືອນນັ້ນບໍ່? ນອນແນວນີ້. ຕົກແຮງເຕີບໄດ໋ມື້ນັ້ນເນາະ. ປຽກບໍ່ທີ່ນອນ? ຜ້າຫົ່ມໄປໃດ ນອນກອດກັນຄືເກົ່າເນາະ. ເອົາ ອົດເອົາກ່ອນ ທຸກຊາມໄດ້ຍໍເຮືອນໂຕນີ້ເນາະ ສັງກະສີກໍມີລະບາດນີ້ ຝາແຖບເນາະ ຫຼືວ່າຝາໄມ້ເຮ້ຍ ເຮົາກໍຊື້ໃຫ້ຮຽບຮ້ອຍແລ້ວ. ຢ້ານຕະປູ ຕະປູນີ້ແຫຼະບໍ່ພໍ ຢ້ານຕະປູ. ໂດຍ ຕະປູອີ່ຫຍັງບໍ່ພໍ ເຈົ້າກໍບອກມາ. ຕະປູ 10 ເຈົ້າກໍຊື້ມາເພີ່ມ ເຮົາເອົາເງິນໃຫ້ ເຂົ້າໃຈນະ. ເຈົ້າກໍແບ່ງຊື້ຕະປອກຕະປູ. ໂດຍ ເຂົ້າໃຈນະ. ເຈົ້າກະວ່າເງິນ ສົມມຸດວ່າຂ້ອຍມອບໃຫ້ 2 ລ້ານ ຈັ່ງຊີ້ ເຈົ້າກໍແບ່ງເອົາຈັກ 2 ແສນ 3 ແສນ ໄປຊື້ມາໄວ້. ໂດຍ ເຈົ້າກໍຕ້ອງຮູ້ຈັກແບ່ງເນາະ. ໂດຍ ເຂົ້າໃຈບໍ່? ໂດຍ ຈັດການນັ້ນແຫຼະ ເຈົ້າບໍລິຫານກໍເປັນຢູ່ດອກ. ໂດຍ ເນາະ ບໍລິຫານໃຊ້ຈ່າຍໃນຄອບຄົວເຈົ້ານີ້ແຫຼະ. ໂດຍ ຕະປູ 10 ປະມານສອງແກັດ ຕະປູ 10 ສອງແກັດເນາະ. ໂດຍ ມັນແກັດລະ 80 ໜຶ່ງ ສອງແກັດກໍ 160,000. ໂດຍ ສ່ຳນັ້ນແຫຼະ. ເຈົ້າກໍໄປຊື້ເອົາໄວ້ 160,000 ໜຶ່ງ ເຂົ້າໃຈນະ. ໂດຍ ຫຼືວ່າເວລາຊິຊື້ມາໃຫ້ກໍໄດ້ ເອົາຊັ້ນບໍ່? ເງິນທີ່ຜູ້ໃຫຍ່ເພິ່ນຝາກມາໃຫ້ຫັ້ນແຫຼະ. ໂດຍ ເດີ ສອງແກັດ ຄັນວ່າພໍ ຊື້ມາອີກ ສອງແກັດສາມແກັດກໍຊື້ມາ ນັ້ນແຫຼະພີ່ນ້ອງເອີຍ. ແບ່ງໃຊ້ຫັ້ນແຫຼະ ແນວໃດມັນຊິພໍ ແຕ່ວ່າຄ່າເຫື່ອຄ່າແຮງຂອງຊາວບ້ານກໍບໍ່ໄດ້ມີ ເພິ່ນບໍ່ໄດ້ຈ້າງ ບໍ່ໄດ້ຫຍັງເນາະ ເພິ່ນກໍມາຊ່ອຍດ້ວຍໃຈຫັ້ນນະ ເພິ່ນບໍ່ໄດ້ໃຫ້ຈ້າງ ເພາະວ່າເພິ່ນກໍເຫັນເຈົ້າບໍ່ມີເນາະ. ກໍມີແຕ່ວ່າເຈົ້າບໍລິຫານເງິນເອງເຈົ້າຫັ້ນແຫຼະ ເຂົ້າໃຈນະ. ໂດຍ ເອົາ ພີ່ນ້ອງເອີຍ ມື້ນີ້ກໍມາແຈ້ງຂ່າວດີເດີ. ໂດຍ ດີໃຈບໍ່ແຫຼະ? ດີໃຈ. ຂ່າວດີນີ້ ດີໃຈແຫຼະ. ມີໃຈກໍຕັ້ງໃຈເຮັດບາດນີ້ເດີ. ແຕ່ວ່າເລື່ອງມັນຂາດນີ້ ຊິຍົວນີ້ຈັກໂຕນະ? 12 ແມ່ນບໍ່? 10 ໂຕ. ບໍ່ພໍ ຍັງຫ້າ ຍັງຫ້າໂຕນີ້ແຫຼະ ບໍ່ພໍ. ມີຫຍັງຊິຍົວເພິ່ນບໍ່? ອໍ ມີໄດ້ແຕ່ສີ່ເນາະ ແຕ່ຫ້າໂຕ. ອັນບໍ່ເຖິງ ໃສ່ ໄມ້ຕົວມາ 12 ບໍ່ເຖິງກໍເຮັດເປັນຂ່າວຕົວນັ້ນເດີ. ໂດຍ ມັນໄດ້ປາດປະກົບກັນ ເຮັດເປັນຂ່າວຕົວນັ້ນເນາະ ພີ່ນ້ອງເນາະ ທີ່ມັນອັນນ່າ ເຮັດເປັນຂ່າວຫຼັງຄາເນາະ. ໂດຍ ໂອເຄ ສູ້ໆໄປເດີ. ໂດຍ ມື້ນີ້ກໍມາແຈ້ງຂ່າວດີແລ້ວ ມາອັບເດດເບິ່ງພີ່ນ້ອງເອີຍ. ກໍຖືວ່ານີ້ແຫຼະ ນັ່ງກຸດຈູດຢູ່ ເປັນຕາສົງສານພີ່ນ້ອງເອີຍ. ເວລາກໍຈັກຊິເຮັດຈັ່ງໃດເນາະ. ທາງອັນແມ່ຕູ້ເພິ່ນກະໄດ້ເບິ່ງຄລິບເບິ່ງຫຍັງແລ້ວ ໂອ້ ເພິ່ນວ່າໜ້າສົງສານຊຸມເຈົ້າ ເພິ່ນວ່າຈັ່ງໃດກະ ໂດຍ ເພິ່ນວ່າກະເທີນນັ້ນເຮັດແລ້ວ ເພິ່ນວ່າກະຊິຊ່ອຍສ່ຳທີ່ເພິ່ນມີເດີ. ໂດຍ ເພິ່ນກະໄດ້ຝາກເງິນມາສົມທົບກ່ຽວກັບເຮືອນນັ້ນ ນ້າສາວເຈົ້າຢູ່ຄືນ້ອງເມຍເຈົ້າເດີ. ເພິ່ນກະຊິເຮັດໃນໂຕນັ້ນເນາະ ເພິ່ນກະເບິດຫຼາຍ. ໂຕນັ້ນນະ ບໍ່ຈັກຈ້າງສ້າງ ບໍ່ຈັກຊື້ໄມ້ ຊື້ທຸກສິ່ງທຸກຢ່າງໂຕນັ້ນເນາະ. ແຕ່ວ່າທີ່ຈິງເພິ່ນກະສົງສານເບິດຄອບຄົວຄົນທຸກຍາກ ແຕ່ເພິ່ນກະຊ່ອຍບໍ່ຫວາດບໍ່ໄຫວນີ້ແຫຼະ ມັນຫຼາຍເກີນເດີ. ເພິ່ນກະຊ່ອຍຫຼາຍໆໝ່ອງຫຼາຍໆບ່ອນ ຫຼາຍບ້ານຫຼາຍໝ່ອງຫຼາຍບ່ອນ. ໂດຍ ແລະບາດນີ້ເພິ່ນກະຊ່ອຍຄົນອື່ນ ເຂົ້າໃຈບໍ່? ໂດຍ ຈົນທຸກວ່າຊັ້ນຊະ ຂາຍເຄາະຂາຍຂອດໃສ່ ຍ້ອນເພິ່ນສົງສານນີ້ແຫຼະ ຈັກເປັນຫຍັງໃນດວງວາສະໜາເພິ່ນ ເກີດມາຊາດນີ້ເພິ່ນວ່າ ເພິ່ນມີຈິດໃຈແບບວ່າອຸໂປໂມທະນາຊ່ວຍເຫຼືອຄອບຄົວຄົນທຸກຍາກອີ່ຫຼີເນາະ. ໂດຍ ແຕ່ວ່າເພິ່ນເໝືອນເທວະດາທີ່ເກີດມາເພື່ອສິ່ງນີ້ເລີຍ ເກີດມາເພື່ອຊ່ວຍເຫຼືອມະນຸດມະນາເນາະ. ໂດຍ ໂດຍ. ຄົນທຸກຄົນຍາກເນາະ. ໂດຍ. ໃນຄວາມຮູ້ສຶກຂອງເຈົ້ານີ້ ເພິ່ນມີຈິດໃຈເມດຕາສົງສານແບບນີ້ ເຈົ້າຄິດຈັ່ງໃດ? ບໍ່ ຄິດບໍ່ອອກເລີຍ. ອອກເລີຍ. ດີໃຈແຮງ. ດີໃຈ ເນາະ. ດີໃຈແຮງ. ອຶ້ງເລີຍເນາະ. ທາງວາລາກໍບໍ່ຄາດຄິດຄືກັນເນາະ. ໂດຍ. ວ່າຍັງຊິມີຄົນໃຈດີເມດຕາຄອບຄົວຄົນອື່ນ ຄືທາງແມ່ຕູ້ ໂດຍ USA ແມ່ຕູ້ນົງ ແລ້ວກໍທາງແມ່ທ່ອນແກ້ວຢູ່ ເພິ່ນເຮັດງານ ເພິ່ນກໍເຮັດເພື່ອຄອບຄົວຄົນທຸກຍາກເນາະ ຂາຍທອງ ຫຼືວ່າຂາຍຄຳ ຂາຍຫຍັງກໍເອົາມາໃຫ້ຄົນທຸກຍາກ. ຫາຍາກໄດ໋ ຄົນໃນໂລກນີ້ຊິມີແບບນີ້ເນາະ ບໍ່ມີເລີຍໃດ໋. ວາລາເກີດມາກໍຍັງບໍ່ເຄີຍເຫັນເນາະ ທັງໆທີ່ວ່າ ທາງວາລາກໍຕ້ອງຂໍໂທດຂໍອະໄພນະ ທາງວາລາກໍບໍ່ແມ່ນພີ່ແມ່ນນ້ອງເພິ່ນ ເພິ່ນກໍຍັງຊ່ອຍ ແລະ ຊຸມເຈົ້າກໍບໍ່ແມ່ນພີ່ ບໍ່ແມ່ນນ້ອງ ບໍ່ແມ່ນລູກ ບໍ່ແມ່ນຫຼານເພິ່ນ ເພິ່ນຍັງຊ່ອຍ ຄິດເອົາຫັ້ນແຫຼະ. ໂດຍ. ເນາະ. ໂດຍ. ງົງເນາະ ເຮົາກະ ໂດຍ ວ່າສິ່ງສັກສິດ ຫຼື ເທວະບຸດເທວະດາ ທີ່ວ່າ ເທວະດາອີກ ສັກສິດກໍຍັງບໍ່ຄືເພິ່ນເນາະ. ໂດຍ. ແຕ່ວ່າບໍ່ໄດ້ປະໝາດບຸນຄຸນຂອງເທວະບຸດເທວະດາດອກ. ເທວະດາເພິ່ນກໍມີໜ້າທີ່ເບິ່ງແຍງຄອບຄົວເຮົານີ້ແຫຼະ ແບບບໍ່ໃຫ້ເຈັບບໍ່ໃຫ້ປ່ວຍເນາະ ເບິ່ງແຍງ. ແຕ່ວ່າເພິ່ນກໍຊ່ອຍບໍ່ໄດ້ດອກເລື່ອງເງິນເລື່ອງຄຳວ່າຊີ້ເນາະ. ເພິ່ນກໍມີຢູ່ຈິງຢູ່ດອກເທວະດາ ແຕ່ວ່າມັນບໍ່ຄືເທວະດາຕົວຈິງ ຄືທາງແມ່ຕູ້ ທາງພໍ່ຕູ້ ແລ້ວກໍທາງແມ່ຕູ້ USA ທາງແມ່ທ່ອນແກ້ວ ຄືເທວະດາທີ່ມີຕົວຕົນແທ້ໆເນາະ. ໂດຍ. ແມ່ນບໍ່? ແມ່ນ ແມ່ນເນາະ. ຊາບຊຶ້ງໃຈຢູ່ບໍ່ແຫຼະເນາະ? ເອົ້າ ໂອເຄເດີ. ໂດຍ ໂດຍ. ທາງວາລາກະມີສ່ຳນີ້ແຫຼະພີ່ນ້ອງເອີຍ ມາແຈ້ງຂ່າວດີເພິ່ນ ແລ້ວກະອີກຈັກສອງສາມມື້ ຫຼືວ່າມື້ອື່ນກໍຊິໄດ້ເຂົ້າມາຢ້ຽມຢາມເພິ່ນໃໝ່ເນາະ. ໂດຍ. ແລ້ວກໍຊິເຂົ້າມາມອບເງິນມອບຄຳຄືທີ່ວາລາໄດ້ວ່າໄວ້ເດີ. ໂດຍ. ເອົ້າ ບໍ່ມີຫຍັງຫຼາຍພີ່ນ້ອງເອີຍ ທາງວາລາກໍຊິໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ. ຝາກໄປຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງ ວ່າຊິເປັນຈັ່ງໃດເນາະ. ໃຫ້ກຳລັງໃຈເພິ່ນ ແລ້ວກໍສູ້ຕໍ່ໄປເດີ. ໂດຍ. ເອົ້າ ທາງວາລາກໍບໍ່ມີຫຍັງຊິຕອບບຸນແທນຄຸນທາງຜູ້ໃຫຍ່ຄືກັນເນາະ ກໍມີແຕ່ຄຳອວຍໄຊໃຫ້ພອນເນາະ. ຂໍໃຫ້ເພິ່ນຢູ່ດີມີແຮງເນາະ. ໂດຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ ປາສະຈາກໂລກໄພໄຂ້ເຈັບເນາະ. ມີແຕ່ຄວາມສຸກຄວາມຈະເລີນເນາະ ຈະເລີນໃນສິນໃນທຳ ຈະເລີນໃນໜ້າທີ່ການງານເນາະ. ບຸນຮັກສາເທວະດາຄຸ້ມຄອງໝູ່ເຈົ້າເດີ ແມ່ໆທັງສາມທ່ານເນາະ ແລ້ວກໍຜູ້ໃຫຍ່ທຸກໆຄົນເນາະ ທີ່ຊ່ວຍເຫຼືອມາໃນທຸກໆເຂດພີ່ນ້ອງເອີຍ. ເອົ້າ ໂອເຄ ວາລາກໍຊິໄດ້ຂໍຕົວລ່ຳລາໄປກ່ອນເດີ. ເອົ້າ ໂອເຄ ພໍ້ກັນໃໝ່ພີ່ນ້ອງເອີຍ ບາຍບາຍ.